ໂຕນີ້ໂຕທີສອງ ນ້ຳປາຈາດທຸກຄົນເອີຍ. ເອົ້າ ພານໝື່ນເພິ່ນເຮັດທຸກວິທີທາງເລີຍທຸກຄົນເອີຍ ປີ້ງກິນແດ່ ຈົ່ງໄວ້ແດ່ ແບບງ່າຍ ໆ. ເອີ ແມ່ນແລ້ວ. ແມ່ນມີໂກນອີກທາງນັ້ນບໍ່ຈັກເດ້. ມາລຸ້ນນຳກັນ. ໄດ້ຍິນສຽງບໍ່? ນີ້ມັນຢູ່ແຈນີ້ບໍ່ຈະ ນີ້ ຂ້ອຍຢ້ານແຈນີ້ ແຈນີ້ນີ້ ມັນມີໂກນ ນີ້ ເຫັນບໍ່? ນີ້ນະແຈນີ້ ເອີ ເອີ ມັນມີໂກນເຂົ້າໃນ. ມັນອອກມາຕິ. ເອົ້າ ພານໝື່ນເພິ່ນເຮັດທຸກວິທີທາງເລີຍທຸກຄົນເອີຍ ເພື່ອຊິໄດ້ໜູໂຕໜຶ່ງນີ້ ຊິໄດ້ຫຼືບໍ່ໄດ້ ເບິ່ງນຳກັນ. ເອົາ ບາດນີ້ ເອົາ ເຮັດໄປຕາມວິທີວິຊາການຂອງເພິ່ນນີ້ແຫຼະ ແຫຍ່ເຂົ້າໄປ. ເອົາ ບາດນີ້ ມັນມີຮູຢູ່ນີ້ບໍ່ຈັກເດ້. ບໍ່ມີຕິ. ບໍ່ມີ. ນີ້ບໍ່ຈັກເດ້ຮູມັນນີ້ ຫາກບໍ່ເຫັນຄວັນໄຟອອກນະ ຢ້ານ ບໍ່ແມ່ນຕິ. ເອົາ ຍອມແພ້ບໍ່? ແນ່ ຍອມບໍ່? ຍອມ. ໂອ້ຍ ເອົາ ພາດໄປທຸກຄົນເອີຍ. ຊ່າງຫາຕົວໃໝ່. ມາອີກແລ້ວທຸກຄົນເອີຍ ມາແຕ່ງູນີ້ແຫຼະມື້ນີ້ ງູຂຽວນີ້ ໂຕນີ້ໂຕທີສອງ. ມາ ຈັ່ງໃດກໍຕາມ ເຮົາຊິໄດ້ປີ້ງເອົາຈັກໜ່ອຍ. ຕັດຫົວເບິ່ງ ຟັງເອົາເດ້. ພາມາເບິ່ງງູຂຽວນີ້ ງູຢານີ້ປ່ອຍ ເອີ ໜູ ແລ້ວແຕ່ງູນີ້ແຫຼະ. ຕົວນີ້ຄືເປັນວິທີການເນາະທຸກຄົນເນາະ. ກ່ອນເຮົາຊິຕັດຫົວ ເຮົາຕ້ອງເອົາໄມ້ສຽບຫົວມັນກ່ອນ. ເວລາເຮົາຕັດ ມັນຈັ່ງບໍ່ກະເດັນໃສ່ໂຕເຮົາເນາະ ເພື່ອປ້ອງກັນ. ໃນເມື່ອເຮົາຕັດແລ້ວ ຫົວມັນເຮົາກໍຕ້ອງໄດ້ຝັງເອົາ ເພື່ອມີຄົນມານຳຫຼັງ. ເພິ່ນໃສ່ປ້ອນໃສ່ຮູ ພີ້ທຸກຄົນ. ໃຫຍ່ເຕີບ ນີ້. ໝານແຕ່ງູ. ເອົ້າ ຈັ່ງໃດກໍຕາມ ຈັກໜ້ອຍເຮົາຊິລອກໜັງມັນນີ້ ປີ້ງເອົາ. ກຳລັງໝານໂຕໜຶ່ງທຸກຄົນເອີຍ ແຕ້ມດຽວ ພານໝື່ນເພິ່ນ. ໂຕນີ້ໃຫຍ່. ໂອ້ໂຫ ສອງໂຕ. ເອົ້າ ກະຢ່າ ພໍໄດ້ປີ້ງຈັກໜ້ອຍທຸກຄົນ. ໜູຫັ້ນຫຼາຍ ແຕ່ວ່າມີໂຕນ້ອຍ. ພານໝື່ນຍິງອີກແລ້ວທຸກຄົນເອີຍ. ໄປ ໄປເບິ່ງຂອງພານໝື່ນ. ດຽວໆ ເຮົາຊິຂຶ້ນທາງນີ້ ມັນຫົກທຸກຄົນ. ເອົາ ເຈົ້າເຍືອງທາງນັ້ນແຫຼະ. ໃສ່ ໃຫຍ່ເຕີບບໍ່ທຸກຄົນ? ໂອ້ ນີ້ທຸກຄົນເດ້. ໂອ້ ຫງາຍທ້ອງຈັ່ງອ່າງຢູ່ທຸກຄົນ. ນີ້ ແຕ້ມທີຫົກແລ້ວບໍ່ນີ້? ຫຶ? ໂອ້ ໃສ ໂຕເປັນໆ ໃຜຈັບໄດ້? ພຸ້ນ ຂຶ້ນເທິງມາ ເຈີຢູ່. ເດ້ທຸກຄົນ ໝານ ແຕ່ໜູທ້ອງຂາວນີ້ ມັນກິນໝາກໄມ້ບົງນະທຸກຄົນເອີຍ. ພານໝື່ນເພິ່ນຈັດການ. ຕອນນີ້ເວລາປະມານ 11 ໂມງທຸກຄົນເອີຍ ມາໃຫ້ພານໝື່ນເພິ່ນສະຫຼຸບໄດ້ຈັກໂຕ ຈັກໂຕພານໝື່ນ? ດຽວນັບກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໂຕ. ໄດ້ຫົກໂຕ. ປີ້ງກິນແດ່ ຈົ່ງໄວ້ແດ່. ປີ້ງຈັກໂຕ? ປີ້ງປະມານສອງສາມໂຕ. ກັບ ໂຕນັ້ນນະ ກັບງູ ງູຂຽວ ອາຫານມື້ນີ້ທຸກຄົນເອີຍ. ໄດ້ຫົກແຕ້ມ. ເອົາ ໄຟເຮົາກະດັງແລ້ວເນາະທຸກຄົນເອີຍ. ໄຟກຳລັງລຸກ. ນີ້ ຢູ່ໃກ້ໆກໍມີຮັງມົດແດງ. ນີ້ເດ້ທຸກຄົນ ໃຫ້ພານໝື່ນເພິ່ນຈັດການ ເຮົາເປັນມືກ້ອງ. ເອົາ ຕອນນີ້ພານໝື່ນເພິ່ນກະກຳລັງແຕ່ງຢູ່ຄົວກິນ ຫຼົບຂົນໜູ. ນີ້ກັບບັນຍາກາດຢູ່ປ່າທຸກຄົນເອີຍ. ກິນເຂົ້າ ເຂົ້າແລງນີ້ ເພາະວ່າມາແຕ່ເຮືອນບາງຢ່າງນີ້ບໍ່ໄດ້ກິນເຂົ້າ. ເອົາສ່ຳໃດສ່ຳໜຶ່ງກໍໄດ້ ເຜົາເອົາ ຖ້າຂົນມັນອອກຍາກ. ແລະນີ້ກໍຄືງູຂຽວ. ມາ ງູຂຽວເພິ່ນຊິເຮັດແນວໃດ? ໂອ້ ທັງສອງໂຕເນາະທຸກຄົນ. ວິທີກິນງູຂຽວ ແນວໃດ? ເອົາໜັງມັນອອກ ແບບງ່າຍໆ. ແບບນີ້ເນາະທຸກຄົນ. ພຸດ ອັນຈຸພຸດ ອັນນັ້ນອີກ ເບິ່ງ ເບິ່ງຊອຍ. ມັນຍາກໜ້ອຍໜຶ່ງ ມັນຍາກ. ເອົ້າ ຄືດຶງຍາກ. ນີ້ເດ້ທຸກຄົນ ໄດ້ແລ້ວ ສ່ຳນັ້ນກໍໄດ້ ຕັດເອົາ ມັນບໍ່ອອກກໍຕັດເອົາ. ນີ້ນ້ຳມັນມັນບໍ່ນີ້? ມີແຕ່ນ້ຳມັນ ປີ້ງຈົນວ່າມັນຂະໜາດເລີຍທຸກຄົນເອີຍ. ນີ້ ໄດ້ແລ້ວຕົວໜຶ່ງ. ນີ້ ອີກຕົວໜຶ່ງ ຕົວນີ້ຕົວເຮົາໄດ້. ຊິບໍ່ຈັ່ງໃດເຮົານີ້ແຫຼະ ອັນນັ້ນ. ຊິແມ່ນເນາະ. ຕົວນີ້ຂອງລາວ. ມາທຸກຄົນ ຫຼັງຈາກທີ່ເພິ່ນເອືອບເກືອແລ້ວເນາະທຸກຄົນ ຕອນນີ້ເພິ່ນກະຊິປີ້ງ ປີ້ງງູຂຽວແຊບສ່ຳໃດ. ໃຜແດ່ເຄີຍກິນທຸກຄົນ? ຫາກະລອງກິນເດ້. ມອດເບິ່ງໄຟຫັ້ນ. ຫາກະລອງກິນ ແຊບສ່ຳໃດ. ລອງກິນຄັ້ງແລກບໍ່ນີ້? ແມ່ນ. ຕາກ້ອງເດ້? ຕາກ້ອງກຳລັງກິນໄດ້ຄັ້ງທີສາມທີສີ່. ບໍ່ຫຼາຍເຕີບ. ເປັນທັງຕາກ້ອງ ເປັນທັງອັນນັ້ນ ຜູ້ພາກສຽງທຸກຄົນເອີຍ. ບໍ່ໄດ້ບໍ່? ໄດ້ ບໍ່ເຫຼືອ. ສອງໂຕເລີຍນະ. ໃສ່ສອງໂຕພ້ອມກັນເລີຍຈ້າ. ນີ້ແຫຼະ ອາຫານບ້ານໆ ທຸກຄົນເອີຍ. ບາງຄົນອາດຈະເຍືອງເນາະ ແຕ່ສຳລັບເຮົາເຄີຍກິນແລ້ວ ມັນກະແຊບເດ້ທຸກຄົນເອີຍ. ໃຜບໍ່ທັນເຄີຍລອງໄດ້ເດີ ຢ່າດຣາມາກັນ. ແລ້ວກໍມາປີ້ງ ມາປີ້ງແລ້ວນະ. ໂອ້ ຍັງຊິໃສ່ມົດແດງມື້ນີ້. ພໍໄດ້ສົ້ມໆ ໜ້ອຍໜຶ່ງ. ໂອ້ ໄຟກໍເປັນໃຈຢູ່ນີ້ ຄັກອີ່ຫຼີ. ດັງໄຟ ໃຜຮູ້ກໍຕາມມາເດີທຸກຄົນ. ມາກິນໂລດ. ຜ່ານຕຸ້ຍຫິວຈ້ອຍໆ ຢູ່ເຮືອນເນາະ. ແມ່ນ ຜ່ານຕຸ້ຍກັບຜ່ານຈ້ອຍ. ຜ່ານຕຸ້ຍກັບຜ່ານຈ້ອຍບໍ່ມານຳ. ເປັນຈັ່ງໃດ? ຮະ ຜູ້ນຳໜ້າພາທາງ. ເດ້ທຸກຄົນ ບັນຍາກາດກາງປ່າ. ນີ້ມັນຂັບມາຕາກໍໄດ້ໄຕ່ຂະໜາດ ໄດ້ໄຕ່ຫຼອດໄປເຕະຢູ່. ຢູ່ໃສລະໄປປົງວິນຍານ? ອີຫຍັງ? ດວງວິນຍານ. ເດ້ ແຖວລາວນັ່ງ. ຄິດວ່າເພິ່ນຊິເລົ່າ. ລຸກເບິ່ງ ມາ ໄປຫານ້ອງ. ໂອ້ ຢູ່ນີ້ກໍມີແນວກິນຄືເກົ່າທຸກຄົນເດ້ ນີ້ ມີຫອຍເຫຼືອ ຄົນ ມາເບິ່ງຫອຍເຫຼືອ ແຊບເດ້ ຖ້າໄດ້ຫຼາຍນີ້ແຊບທຸກຄົນເອີຍ. ໂອ້ ໄດ້ແນວກິນແຊບຂະໜາດເດ້ທຸກຄົນເອີຍ ເອົາຈີ່ເລີຍ. ໂອ້ ມັນຂະໜາດນີ້ ເຮົາຕ້ອງປີນມັນ ທຸກຄົນ. ຜູ້ໃດຢາກກະລອງກິນໄດ້ເດີ. ຈັກໜ່ອຍມາເບິ່ງສີສັນນຳກັນທຸກຄົນ ຖ້າມັນສຸກຈັກໜ່ອຍ. ຕອນນີ້ພານໝື່ນເພິ່ນກຳລັງຫຼົກຂົນໜູ. ໜູຊິກິນຈັກໂຕ? ສາມໂຕບໍ່? ສາມ. ແລ້ວກໍມີປູປາໜ້ານ້ຳອີກມາຕື່ມ. ດຽວເຮົາຄ່ອຍກິນເທື່ອລະໜ້ອຍ ແນວນີ້ໂລດ. ເອົາ ດຽວ ແບບນີ້ ເອົາ ຈອມປັບໝາກລອຍ. ງ່າຍໆເລີຍ. ນີ້ ຜູ້ນຳໜ້າພາທາງມື້ນີ້ ຜູ້ເຈົ້າກົກເຈົ້າເຫຼົ່າ ຜູ້ ເຈົ້າຖິ່ນເຈົ້າຖານ. ຂໍເຈົ້າຖິ່ນເຈົ້າຖານ ເຈົ້າບ້ານເຈົ້າເມືອງຜູ້ດຽວນັ້ນແຫຼະ. ນີ້ ນີ້ທຸກຄົນ ຈຳບໍ່ໜ້າຕາຍເລີຍ. ນີ້ບໍ່ຈຳຈະໄດ້ເບິ່ງມັນມັນນີ້ ຄົນເອີຍ ຖ້າໄປເບິ່ງຕອນກິນຈັກໜ່ອຍ. ຖ້າພານໝື່ນເພິ່ນເຝົ້າໜູ. ນີ້ທຸກຄົນ ຊິມີຫອຍ ມີປາ ມີປູ. ນີ້ ປູຈັກໂຕ? ສາມ ປາໂຕໜຶ່ງ. ອັນນີ້ກໍຫອຍ. ມາກິນຈີ່ຫອຍນຳກັນເດີພີ່ນ້ອງ. ອາຫານແບບທຳມະຊາດ ແບບສົດໆໂລດ ໄດ້ມາແລ້ວກໍພາດໂລດທຸກຄົນເອີຍ. ມາເບິ່ງສີສັນ ຫຼັງຈາກທີ່ວ່າເຮົາ ນີ້ ປາ ທຸກຄົນເອີຍ ມັນຂະໜາດ ງູນີ້ກໍໄດ້. ນີ້ເນາະທຸກຄົນ ໜູກໍອອກມາປີ້ງແລ້ວ ລໍຖ້າແຕ່ໜູສຸກ ຈາກນັ້ນແລ້ວກໍເຊີນຮັບປະທານເລີຍຄັບ. ຊິເຊີນທຸກຄົນມາກິນນຳກັນທຸກຄົນເອີຍ. ນີ້ ກິນແບບສະບາຍໆ ລ້ຽງງ່າຍໆ. ຖ້າຜູ້ໃດໄດ້ເປັນຜົວນີ້ກໍຖືວ່າສະບາຍ ບໍ່ຫາແຕ່ກິນເຂົ້າ. ມາ ຕອນນີ້ກໍສຸກແລ້ວເນາະ ປີ້ງໜູກັບປີ້ງງູທຸກຄົນເອີຍ. ກ່ອນຊິກິນເພິ່ນກໍໄດ້ຂອບກ່ອນທຸກຄົນ ຂອບເພື່ອໃຫ້ໂຊກໃຫ້ໝານ. ເກີດແລ້ວເບິດເດີກແລ້ວ. ເພິ່ນຄອກແລ້ວເນາະ. ນີ້ນະ ກິນຢູ່ນີ້ກໍໄດ້ນະ. ນີ້ລະ ອີ່ລະ ມັນພູລະຮຽນ ເອົາ ມາທຸກຄົນ ມາກິນເຂົ້ານຳກັນເດີ. ນີ້ ຄັກ ອາຫານການກິນກໍຊິມີ ປີ້ງງູກັບປີ້ງໜູ. ເອົາ ແກະເບິ່ງ ຈັ່ງຊີ້ແຫຼະ ກິນແບບງ່າຍໆ ແບບສະບາຍໆ ເນາະ ພັນໝື່ນເນາະ. ແມ່ນແລ້ວ. ນີ້ ມາເບິ່ງປີ້ງງູກໍໄດ້. ມາ ລະວັງຖືກສົງ ຈັກໜ້ອຍໝູ່ຊິບໍ່ກິນນີ້. ມາເບິ່ງສີສັນ ກົດ ນີ້ ມາ ຈັດໃຫ້ ມາກິນເຂົ້ານຳກັນເດີທຸກຄົນເດີ. ເບິ່ງ ລອງກິນກ່ອນ ຫາກິນເທື່ອດຽວກ່ອນ. ໃສ່ພັນໝື່ນ ແຊບບໍ່? ແຊບຢູ່ເດ້. ຫິວພໍດີເນາະ. ມາ ກິນເຂົ້ານຳກັນທຸກຄົນ. ໂອ້ ມົດແດງກໍກັດນີ້ກໍໄດ້. ນີ້ ມີແຕ່ນ້ຳມັນ. ໃນຈານ ມາກິນເຂົ້ານຳກັນກ່ອນເດີທຸກຄົນເດີ. ຕັບມັນ. ແຊບບໍ່ພັນໝື່ນ? ແຊບ. ມີແຮງບໍ່? ກິນເຂົ້າປ່າ. ຫຼັງຈາກກິນເຂົ້າແລ້ວ ເຮົາກໍຊິໄດ້ປິດກ້ອງທຸກຄົນເລີຍ ວ່າຢ້ານແບັດເບິດ. ນີ້ ກິນປີ້ງໜູກັບປີ້ງງູ ປີ້ງງູຂາດກວ່າເນາະ. ກອບໆ. ຜູ້ນຳທາງ ຮູ້ສຶກຈັ່ງໃດມື້ນີ້? ກິນແຊບ. ເພິ່ນບໍ່ໄດ້ກິນແຕ່ງູ ກິນແຕ່ໄສ້ມັນ.